ສະບາຍດີທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງອານົນພາເຮັດພາກິນ. ມື້ນີ້ສາວຫົງມາບ້ານເດີທຸກຄົນເດີ, ມາບ້ານອີ່ແມ່ເນາະ. ທີ່ເຫັນກວດດຳໆນີ້ແມ່ນເມັດກາເຟເດີທຸກຄົນເດີ. ພໍ່ເຖົ້າຕາກກາເຟຢູ່ເນາະ, ຕື່ນມາຕອນເຊົ້າອາກາດເຢັນໆເນາະ, ໝອກລົງອ່ອນໆ. ອັນນີ້ສາວຫົງອອກມາກວດກາເຟຊ່ອຍພໍ່ເຖົ້າໃນຕອນເຊົ້າ. ມື້ນີ້ຊິພາທຸກຄົນອອກສວນເນາະ, ໄປຫາເກັບໝາກກາເຟ. ແຕ່ກ່ອນຊິອອກສວນນີ້ກໍມາຕາກກາເຟນຳພໍ່ເຖົ້າກ່ອນ. ພໍ່ເຖົ້າກໍອຸ້ມຫຼານຈອກໆໆຢູ່ນີ້ແຫຼະເນາະ. ອັນນີ້ແມ່ນໝາກກາເຟກ້າງເດີທຸກຄົນເດີ. ເຮົາຈະຕາກແຫ້ງ ຕາກປະມານ 4-5 ແດດພຸ້ນແຫຼະເນາະ. ອັນນີ້ແມ່ນແດດທຳອິດເນາະ, ຍັງຂຽວໆຢູ່ເນາະ. ແລະໂຕຕໍ່ມາກໍແມ່ນຕາກແຫ້ງແລ້ວເນາະ, ຈະມີສຽງສັ່ນກອກໆໆ ສັ່ນຄ່ອນໆຢູ່. ມື້ແລງນີ້ແມ່ນພໍ່ເຖົ້າຊິກູແລ້ວໂຕນີ້. ໄປທຸກຄົນອອກສວນບັດນີ້ເນາະ, ນີ້ກຽມພ້ອມ ຂີ່ລົດອີແຕັກໆເຮົານີ້ແຫຼະອອກໄປ. ນີ້ຄືພໍ່ກໍຄືໂຊເຟີຄົນຂັບລົດເອງ. ເອົາໄປເລີຍພໍ່ເອີຍ, ຢຽບເລີຍ, ເດີນທາງເຂົ້າສູ່ສວນເຮົາເນາະ. ອັນນີ້ກໍຮອດສວນແລ້ວທຸກຄົນ, ນ້ອງກໍຈະກຽມຜ້າແຍງເນາະ ເພື່ອຈະເຂົ້າສວນເກັບກາເຟ. ມື້ນີ້ລົມແຮງໆ ພີ່ນ້ອງເອີຍ, ອາກາດໜາວເນາະ. ອັນນີ້ໝາກກາເຟກຳລັງເລີ່ມແດ່ ສຸກແດ່, ອັນນີ້ສຸກແດ່ ຂຽວແດ່ນິດໜຶ່ງ. ອັນນີ້ແມ່ນສຸກເຕັມທີ່ແລ້ວທຸກຄົນເນາະ, ແດງເປ່ງໆເລີຍ. ໂອ້ຍ ເປັນຕາແຊບ. ສາວຫົງກໍເຄີຍກິນຢູ່ແລ້ວເນາະ, ຫວານໆ. ອັນນີ້ລູກຊາຍ, ລູກຊາຍກົກຂອງສາວຫົງເນາະ, ເກັບໝາກກາເຟກັບພໍ່. ຮູດໄປລູກເອີຍ, ຮູດໄປ. ອັນນີ້ແມ່ເນາະ, ອັນນີ້ແມ່ຂອງສາວຫົງເດີທຸກຄົນເດີ. ຄຸນແມ່ນີ້ມືອາຊີບເຮັດສວນແຫຼະເນາະ. ຕັ້ງແຕ່ລູກມາກໍເຫັນແມ່ເຮັດສວນໂລດ, ຈຳຄວາມໄດ້ກໍແມ່ນເຫັນເຮັດໂລດເທົ່າດຽວນີ້ເນາະ. ອັນນີ້ແມ່ນຄັນໄດ, ພໍ່ເຮັດໂຕະຄັນໄດຂຶ້ນມາ ເພື່ອຈະເກັບໂຕທີ່ຍອດສູງໆຢູ່ເທິງ. ອັນນີ້ນ້ອງສາວຫຼ້າເນາະ ຂຶ້ນໄປ. ອັນນີ້ແມ່ນພໍ່ເດີທຸກຄົນເດີ, ອີ່ພໍ່ຂອງສາວຫົງເນາະ. ພໍ່ກໍຂຶ້ນໂຕະຄືກັນນີ້ ຮູດໆເນາະ. ລູກສາວນີ້ກໍຂຶ້ນກົກກາເຟ ຖ່າຍເອົາພໍ່ວ່າຊັ້ນ. ໃຫ້ພໍ່ຮູດໝາກກາເຟໄປ, ທາງລູກກໍຖ່າຍໄປເນາະ. ສ່ວນພວກຢູ່ທາງລຸ່ມກໍເກັບໂຕມັນເຫ່ຍເນາະ. ອັນນີ້ໝາກກາເຟເຮົາ ຕົ້ນສູງແລ້ວ ຫຼາຍປີແລ້ວ. ອັນນີ້ພວກຢູ່ລຸ່ມທັງຫຼາຍກໍແມ່ນເກັບໂຕມັນເຫ່ຍ, ລູກເຂີຍກັບແມ່ເຖົ້າກໍເກັບໄປເນາະ. ເອົາ ສຳລັບໂຕະກໍໃຫ້ນ້ອງໆຂຶ້ນໄປເບິດແລ້ວ. ສຳລັບສາວຫົງເອງກໍແມ່ນປີນແລ້ວທຸກຄົນເອີຍ, ເປັນລິງເປັນຂ່າງ. ທີ່ເຄີຍເກັບຜ່ານມາກໍແບບນີ້ແຫຼະເນາະ, ທັງປີນທັງຂຶ້ນ ອຶກກະທຶກນຶກນອງນີ້ແຫຼະ. ຂຶ້ນໄປ ອັນໃດຂຶ້ນໄດ້ກໍຂຶ້ນໄປ. ຫຼັງຈາກຂຶ້ນໄປແລ້ວກໍເພນແລ້ວທຸກຄົນເອີຍ, ອອກມາແລ້ວເນາະ. ອຸປະກອນຂອງເຮົາ ໂອ້ຍ ຕຳເຂົ້າປຸ້ນພີ່ນ້ອງ. ນ້ຳລາຍແຕກເລີຍ ຕອນພາກນີ້ຍັງນ້ຳລາຍແຕກ, ຄິດຮອດຕອນກິນເນາະ ຫອມຫວຍໆ. ອັນນີ້ແມ່ທູພໍ່ ໄປ ເຂົ້າໄປເລີຍພໍ່ເອີຍ. ຫຼັງຈາກນັ້ນກະຍວມຍຽມ ຍວມຍຽມເລີຍທຸກຄົນເອີຍ, ຕຳເຂົ້າປຸ້ນແຊບໆ. ອັນນີ້ແມ່ນມື້ທຳອິດເນາະທຸກຄົນເນາະ. ຕໍ່ມາມື້ທີສອງກະແມ່ນຕຳບັກຫຸ່ງທຸກຄົນເອີຍ. ຕຳບັກຫຸ່ງແຊບໆນີ້ເນາະ, ນ້ອງສາວຕຳແຊບເປັນແຊບເລີຍທຸກຄົນ, ເທລົງໃສ່ຈານ. ອັນນີ້ກໍຄືອາຫານທ່ຽງເນາະ ຂອງມື້ທີສອງໃນການເກັບກາເຟ. ມື້ທຳອິດກິນຕຳເຂົ້າປຸ້ນ, ມື້ທີສອງກິນຕຳບັກຫຸ່ງເນາະ. ອັນນີ້ແມ່ນອາຫານທ່ຽງອອມສຸດທີ່ຮັກ. ຫຼັງຈາກນັ້ນກໍກິນຍຳໆ ຍຳໆ ຢູ່ນີ້ແຫຼະທຸກຄົນເອີຍເນາະ. ຜ່ານໄປ ຫຼັງຈາກກິນເຂົ້າແລ້ວກໍສືບຕໍ່ເກັບກາເຟເນາະທຸກຄົນເນາະ. ອັນນີ້ໝາກກາເຟຊອງແມ່ດົກໆ ນີ້ຕົ້ນນີ້ເນາະ. ງາມແທ້ໆ ທຸກຄົນເອີຍ. ບໍ່ເວົ້າຫຼາຍໆ ສາວຫົງກໍຂໍອະນຸຍາດນ້ອງຂຶ້ນໂຕະສາກ່ອນທຸກຄົນ. ນີ້ຂຶ້ນໂຕະແລ້ວໄດ໋ນີ້ເນາະທຸກຄົນເນາະ. ປູສາດໄວ້ຢູ່ທາງກ້ອງກໍແມ່ນຮູດລົງຈວດໆ ໂລດທຸກຄົນເອີຍ. ຮວດແລ້ວ ແລ້ວກໍໝາກກາເຟກໍໄຫຼລົງເປັນຫາ ເປັນຫາລົງ ຈາດ ຈາດ ຈາດລົງມາແບບນີ້ແຫຼະທຸກຄົນເອີຍ. ຫຼັງຈາກນັ້ນແລ້ວກໍເຮົາ ອີ່ແມ່ເຮົາກໍມາຫອບເອົາໃບຕອງອອກຈາກກະສອບ. ຫອບໃບຕອງອອກແຕ່ຜາແຍງເນາະທຸກຄົນເນາະ, ເວົ້າບໍ່ຖືກນະ. ຫອບອອກແລ້ວລຽບຮ້ອຍກະເອົາມາໃສ່ກະສອບທຸກຄົນ. ນີ້ເກັບລະອຽດລຽບຮ້ອຍ ກະງາມແອມແຕ້ມແບບນີ້ເລີຍທຸກຄົນ. ແລ້ວກະກວາດໃສ່ກະສອບລຽບຮ້ອຍ. ນີ້ໃສ່ກະສອບໄປແລ້ວ. ໄປ ແມ່ເຖົ້າກໍອຸ້ມຫຼານໄປ ຫຼິ້ນນຳກັນກ່ອນ ຫຍອກລູກຫຍອກເຕົ້າໄປນີ້ແຫຼະທຸກຄົນເອີຍ. ຫຼັງຈາກນັ້ນກໍເອົາມາຕາກກາເຟຊ່ວຍອີ່ພໍ່ຕໍ່. ໄມ້ກວາດກໍບໍ່ມີຫຼາຍທຸກຄົນ ມີອັນດຽວ ໃຫ້ອີ່ພໍ່ກວາດໄປຊະ ເຈົ້າຂອງກໍເອົາມືກວາດຈວດໆໄປໂລດທຸກຄົນເອີຍ. ເອົາ ສຳລັບຄລິບນີ້ ສາວຫົງຂໍຕົວລາ